ບໍ່ສົງວຸ່ນວາຍໄປທົ່ວໂລກ, ເກີດອີ່ຫຍັງຊິມາຂ້າກັນບໍ່ເວັ້ນແຕ່ລະວັນ, ມັນເພາະຫຍັງ ຫຍັງ ຫຍັງນໍ ວ່າຊັ້ນ. ໃນຕອນນີ້ໂລກມັນປ່ຽນໄປ ທະນາພອນ, ໂລກມັນປ່ຽນໄປບ່ອນວ່າຄວາມຄິດໃໝ່. ໂຕທີ່ລຸ້ນເກົ່າຫຼັງຈາກສົງຄາມໂລກຄັ້ງທີ 2 ມາແລ້ວ, ສະຫະປະຊາຊາດເຂົາຕັ້ງຂຶ້ນມາ ມັນກໍບໍ່ເວີກແລ້ວ. ການາດາເຂົາເວົ້າເອງວ່າມັນບໍ່ເວີກໃນສະຫະປະຊາຊາດນະ, ເຮັດຫຍັງໄປກໍຖືກຣັດເຊຍອັນນັ້ນ ອັນວີໂຕ້ເບິດ, ເຮັດຫຍັງໄປກໍຖືກຣັດເຊຍວີໂຕ້ເບິດ. ສະບາຍດີນ້ອງລັດດາວອນ. ນີ້ ຖືກວີໂຕ້ເບິດ. ບາດນີ້ຖືກຈີນວີໂຕ້ເບິດ. ຈີນເຂົາເຮັດແບບຜະເດັດການ, ຣັດເຊຍເຮັດແບບຜະເດັດການ. ມາລົກຄາເບິດພີ່ນ້ອງ, ຄາຂະຫຍ່າງຂະຫຍ່າງ ເຮັດຫຍັງກໍບໍ່ໄດ້. ບາດນີ້ເວົ້າເລື່ອງປາແລັສໄຕນ໌, ຝຣັ່ງເສດນີ້ເຂົ້າຂ້າງປາແລັສໄຕນ໌, ເຂົ້າຂ້າງພວກອາຣັບ, ຝຣັ່ງເສດ. ການາດາເຂົາກໍບໍ່, ເລື່ອງປາແລັສໄຕນ໌ ເຮົາກໍບໍ່ຈຳເປັນໄປອີ່ຫຍັງອີກ, ບໍ່ຈຳເປັນໄປຈະຕ້ອງເອົາທະຫານໄປ, ບໍ່ຈຳເປັນຈະຕ້ອງໄປຕໍ່ຕ້ານອາເມລິກາຢູ່ໃນນັ້ນ. ມີຕັ້ງແຕ່ວ່າເຂົ້າໄປຢູ່ໃນກຳມະການ Peace Talk ສຳລັບບັນຫາປາແລັສໄຕນ໌. ການາດາຊິສະໝັກເຂົ້າໄປ ເພື່ອຈະໄດ້ເຈລະຈາ, ເພື່ອຈະໄດ້ຢູ່ໃນເລື່ອງໃນເຫດການ, ຈະບໍ່ໄດ້ຄັດຄ້ານອາເມລິກາ, ຈະບໍ່ໄດ້ປະເຊີນໜ້າກັບອາເມລິກາ, ຍືດເວລາໄປ. ເພາະອາເມລິກາເປັນຜູ້ລົງທຶນ, ເປັນຜູ້ລົງແຮງ, ເປັນຜູ້ເສດ, ເປັນຜູ້ຊ່ອຍອິດສະຣາແອນ ເພື່ອໃຫ້ອິດສະຣາແອນປອດໄພ. ການາດາຈະບໍ່ໄປຂວາງອີກ. ນີ້ ເຂົາກໍເວົ້າກັນແບບນັ້ນເດ້. ເຂົາບໍ່ໄດ້ໄປໂຈມຕີແບບຝຣັ່ງເສດ, ເຂົາບໍ່ໄດ້ໄປຂັດຂວາງແບບຝຣັ່ງເສດ, ບໍ່. ເຂົາບໍ່ໄດ້ໄປກ່າວຫາອິດສະຣາແອນແບບຝຣັ່ງເສດ. ແມ່ນຕັ້ງແຕ່ປູຕິນ, ອາເມລິກາເຂົາກໍພະຍາຍາມໃຫ້ປູຕິນມາຢຽບດິນອາເມລິກາໄດ້, ອາລາສກາບໍ່ໄດ້ຈັບ. ຖ້າໄປຢູໂຣບຈະຕ້ອງຖືກຈັບ, ປູຕິນກໍບໍ່ໄປ. ເປັນຫຍັງຈັ່ງເປັນຈັ່ງຊັ້ນ? ອາເມລິກາພະຍາຍາມລົດທອນຄວາມເຄັ່ງຕຶງລົງ, ພະຍາຍາມໃຫ້ຣັດເຊຍນີ້ບໍ່ເປັນປໍລະປັກ, ບໍ່ເປັນສັດຕູເຖິງຂັ້ນເຮັດສົງຄາມໂລກ. ແຕ່ຖ້າປູຕິນຢາກເຮັດ, ອາເມລິກາກໍພ້ອມ, ພ້ອມທີ່ຈະເຮັດເສິກ. ໂດນັລ ທຣຳ ເຊັນແລ້ວວ່າຖ້າຫາກປູຕິນເຮັດ, ຖ້າຫາກວ່າຈີນເຮັດ, ອາເມລິກາກໍພ້ອມແລ້ວ ສົງຄາມໂລກນັ້ນ. ຕຽມເບິດແລ້ວ. ເປັນຫຍັງ? ເພາະວ່າເຂົາໄປຈັດການອີຣານ, ເຂົາໄປຈັດການເວເນຊູເອລາ. ຖ້າວ່າຈີນກັບຣັດເຊຍມາຕໍ່ສູ້ກັບອາເມລິກາໃນນີ້, ອາເມລິກາພ້ອມແລ້ວເຮັດສົງຄາມ. ເຂົາເຊັນກັນແລ້ວ, ເຂົາລົງນາມແລ້ວ. ນີ້ ດັ່ງນັ້ນ ການາດານີ້ກັບອາເມລິກາຈະໄປລົບກັນເພື່ອເຫດຜົນຂອງຝຣັ່ງເສດ ຫຼື ເພື່ອເຫດຜົນຂອງອັງກິດບໍ? ຂ້າພະເຈົ້າວ່າບໍ່. ຄົນການາດາບໍ່ໄດ້ຢາກເຮັດເສິກ. ຄົນການາດາຈະວາງໂຕແບບເປັນນັກເຈລະຈາ, ເປັນນັກຕໍ່ລອງ, ບໍ່ວ່າກັບຝ່າຍຈີນ, ບໍ່ວ່າກັບຝ່າຍຣັດເຊຍ, ບໍ່ວ່າກັບຝ່າຍອາເມລິກາ, ບໍ່ວ່າກັບຝ່າຍຢູໂຣບ, ການາດາຈະວາງໂຕແບບນັ້ນ. ເພາະມາກຄານີກໍຮູ້ແລ້ວວ່າ ຖ້າເຮັດແບບນັ້ນໄປບໍ່ລອດ, ປະຊາຊົນກໍຊິລຸກຮືຂຶ້ນຢູ່ນີ້, ບໍ່ຕ້ອງການສົງຄາມ, ເຂົາຕ້ອງການສັນຕິພາບ ຄົນການາດາ, ເຂົາຕ້ອງການປະຊາທິປະໄຕ. ເຖິງໂດນັລ ທຣຳ ຊິເຮັດແບບນັ້ນກໍຕາມ, ແຕ່ເຂົາກໍຊິໄປຕໍ່ລອງໃຫ້ໂດນັລ ທຣຳ ນັ້ນຜ່ອນລົງ, ໃຫ້ອຸນຫະພູມມັນຜ່ອນລົງ. ເຂົາຈະບໍ່ມາກົດດັນ, ເຂົາຈະບໍ່ມາຊ້ຳເຕີມ, ເຂົາຈະບໍ່ມາຕອບໂຕ້, ເຂົາບໍ່ຈະມາເຮັດສົງຄາມປະເຊີນໜ້າກັບອາເມລິກາ. ສະບາຍດີ ລັນທອດແທນ. ດັ່ງທີ່ຝຣັ່ງເສດເຮັດນີ້ ແປວ່າເຂົ້າລັອກແລ້ວ. ມັນເຂົ້າລັອກ, ມັນເຂົ້າລັອກຢູ່ບ່ອນໃດ? ມັນເຂົ້າລັອກຢູ່ບ່ອນວ່າ ໂດນັລ ທຣຳ ຕ້ອງການແບບນັ້ນຢູ່ແລ້ວ. ເຂົາເປັນບັກສີຫາເຫັດຢູ່ແລ້ວ, ເຫັນບໍ່ລະ? ເຈົ້າພັດເຂົ້າລັອກເຂົາ. ດັ່ງນັ້ນ ການເມືອງຝຣັ່ງໃນເວລານີ້ ມັນເປັນການເມືອງພາຍໃນປະເທດ ທີ່ກົດດັນໃຫ້ມາກຣົງນີ້ເປັນປະເຊີນໜ້າກັບອາເມລິກາ, ທັງໆທີ່ມັນບໍ່ໄດ້ມີເລື່ອງໃຫຍ່. ເຖິງແມ່ນໂດນັລ ທຣຳ ເວົ້າວ່າ ຂ້ອຍຊິມາເອົາເກາະກຣີນແລນ, ຂ້ອຍຊິມາເຮັດນັ້ນເຮັດນີ້, ຖ້າຝຣັ່ງເສດບໍ່ເປັນແບບນັ້ນຫັ້ນນະ, ກໍບອກວ່າ ເອີ ເຈົ້າຊິໄປຢູ່ຫັ້ນ, ແດນມາກ, ຂ້ອຍຈະເຈລະຈາໃຫ້ແດນມາກຮ່ວມມືກັບເຈົ້າ, ຮ່ວມມືກັບເຈົ້າໃນການພັດທະນາເສດຖະກິດ. ເຈົ້າຊິມາຮັກສານີ້, ຂ້ອຍກໍຊິໃຫ້ເຈົ້າມາຮັກສາ. ແດນມາກກໍລຸຍຕາມເລີຍ ໂດຍບໍ່ໄດ້ເອົາ arrogant ຂອງໂຕເອງ, ບໍ່ໄດ້ເອົາອັນນັ້ນ ຄວາມນັ້ນໂຕເອງຫັ້ນນະ, ນີ້ ຖ້າເຈົ້າໄປປະເຊີນໜ້າ ອາເມລິກາເຂົາແຮ່ງໄດ້ທ່າ ເຂົາແຮ່ງໄດ້ທ່າ. ນີ້ ດັ່ງນັ້ນພີ່ນ້ອງ ຖາມວ່າໂລກເສລີໄວວັນຈະແພ້ໃຫ້ຄອມມິວນິດບໍ່? ແພ້ໃຫ້ຣັດເຊຍບໍ່? ບໍ່ ບໍ່ແພ້ ເພາະມັນເປັນແບບໃໝ່ ເພາະມັນເປັນແຜນການໃຫ້ຢູໂຣບນັ້ນປົກຄອງໂຕເອງຢູ່ແລ້ວ. ອາເມລິກາເຂົາບອກໃຫ້ຢູໂຣບ ເຈົ້າຕ້ອງປົກຄອງໂຕເອງ ເຈົ້າຕ້ອງເປັນໂຕເອງ ເຈົ້າອາໄສຂ້ອຍມານານແລ້ວ ເຈົ້າກິນແຮງຂ້ອຍມານານແລ້ວ. ຝຣັ່ງຮູ້ແກ່ໃຈພີ່ນ້ອງ ສວຍໂອກາດ ພວກຢູໂຣບສວຍໂອກາດໃຫ້ອາເມລິການີ້ໃຊ້ຈ່າຍເງິນຄຳມະຫາສານຢູ່ໃນຫັ້ນ. ພວກພະນັກງານທີ່ເປັນນາໂຕເປັນຫຍັງ ກິນເງິນອາເມລິກາເບິ່ງຫຼວງຫຼາຍໄພມາກຢູ່ຫັ້ນນະ. ແຕ່ວ່າແທນທີ່ຊິໄດ້ຂອບໃຈ ເຂົາພັດມາກຽດຊັງອາເມລິກາ ສ້າງຄວາມກຽດຊັງໃຫ້ອາເມລິກາ. ຄຳເວົ້າໂດນັລ ທຣຳເວົ້າວ່າ ຂ້ອຍຊິມາຕັ້ງຖານທັບຢູ່ກຣີນແລນນະ ມັນເປັນໄພ ເປັນພິດເປັນໄພອີ່ຫຍັງພີ່ນ້ອງ? ເຂົາຕັ້ງຢູ່ແລ້ວ ເປັນບ້າບໍ? ເຂົາຕັ້ງຢູ່ແລ້ວ. ຄັນເຂົາເອົາທະຫານໄປຍຶດຄືກັນກັບອັນນັ້ນ ກັບອັນນັ້ນນະ ບັກປູຕິນຍຶດໄຄຣເມຍເນຍ ຍິງຕຸ້ມຕ້າມ ແລ້ວເຂັ່ນຂ້າຄົນ ແລ້ວກໍຍິງລະເບີດໃສ່ນັ້ນ ອັນນັ້ນເປັນຕາເອົາທະຫານໄປຢູ່ ອັນນັ້ນນະ. ດຽວນີ້ເຈົ້າລະຊິໄປເຮັດສົງຄາມກັບອາເມລິກາໂດຍບໍ່ມີເຫດຜົນ. ເອົາໄປມາພັນທະມິດຂອງເຈົ້າ ວ່າອາເມລິການີ້ຊິມາລົບກັບພວກເພິ່ນ. ຕື່ນຂີ້ຕົວເອງຕິ ອັນນີ້ຕື່ນຕົດຕົວເອງຕິພີ່ນ້ອງ. ກໍເບິ່ງຕົວເອງນະກວ່າ. ເຈົ້າລະໄປເອົາຫຼາຍໆປະເທດມາເປັນຫົວເມືອງຂຶ້ນເຈົ້າຕັ້ງຫຼວງຫຼາຍໄພມາກ. ບາດນີ້ເຈົ້າຊິມາປຸກລະດົມວ່າອາເມລິກາຊິໄປເອົາປະເທດກຣີນແລນ ເອົາກຣີນແລນມາເປັນຫົວເມືອງຂຶ້ນ. ເຂົາຢູ່ໃນຫັ້ນຕັ້ງແຕ່ສົງຄາມໂລກຄັ້ງທີສອງ ອາເມລິກາມັນຕັ້ງຖານທັບຢູ່ຫັ້ນແລ້ວ ແລະມັນກໍຮ່ວມມືກັບແດນມາກຢູ່ແລ້ວ ຂາຍອາວຸດໃຫ້ແດນມາກຢູ່ແລ້ວ. ປະເທດທີ່ໂປຣອາເມລິກາທີ່ສຸດກໍແມ່ນແດນມາກນັ້ນແຫຼະ. ແຕ່ວ່ານາຍົກຄົນນີ້ຂຶ້ນມານີ້ມັນເປັນແນວໃດ ຂ້າພະເຈົ້າກໍບໍ່ຮູ້ ນາຍົກຜູ້ຍິງຜູ້ນີ້ນະ. ທຳມະດາບໍ່ໄດ້ໄປຂັດຄໍກັບອັນໂດນັລ ທຣຳນະ. ທ່ານປະທານາທິບໍດີ ທ່ານຢາກມາລົງທຶນບໍ່? ທ່ານຢາກມາຂຸດຄົ້ນບໍ່? ກໍມາ ເຊີນທ່ານມາ ເຮົາຊິຮ່ວມມືນຳເດີ. ເພາະແດນມາກກໍບໍ່ມີປັນຍາທີ່ຈະໄປຂຸດຄົ້ນອີ່ຫຍັງ. ບໍ່ມີປັນຍາທີ່ຈະໄປເຮັດໃຫ້ປະເທດອັນນັ້ນຈະເລີນໄດ້. ນີ້ ເປັນແບບນັ້ນ. ຄັບ ມາກັບ ກະຄິດເອົາຫັ້ນແຫຼະ ທະນາພອນ. ບາດນີ້ການປັ່ນປ່ວນຕໍ່ຕ້ານອາເມລິກາ ແທນທີ່ມັນຊິເກີດປະໂຫຍດ ມັນກາຍເປັນຜົນເສຍເດ້ບາດນີ້ນະ. ຖາມວ່າຝຣັ່ງພ້ອມຊິຍຶດບໍລິສັດອາເມລິກາໃນຝຣັ່ງເສດ, ຍຶດບໍລິສັດອາເມລິກາໃນຢູໂຣບບໍ່? ຊິໄລ່ໜີບໍ່? ມີປັນຍາຊິໄລ່ເຂົາໜີບໍ່? ອາເມລິກາເຂົາປົກປ້ອງຜົນປະໂຫຍດເຂົາໄດ໋. ຂ້າພະເຈົ້າວ່າມັນເປັນໄປບໍ່ໄດ້. ຖາມວ່າຝຣັ່ງເສດນີ້ ຖ້າອາເມລິກາຖອນອອກໄປນີ້ ຝຣັ່ງເສດຊິໄດ້ເບິດບໍ່ໃນຫັ້ນ? ຂ້າພະເຈົ້າວ່າພວກຢູໂຣບນຳກັນຫັ້ນກໍບໍ່ຖືກກັນແລ້ວ ບໍ່ໄປນຳແລ້ວ. ໂປແລນກໍຊິບໍ່ໄປ. ເຢຍລະມັນຂ້າພະເຈົ້າບໍ່ຮູ້ ແຕ່ເຢຍລະມັນນີ້ເສຍຫາຍຫຼາຍກວ່າໝູ່ໃດ໋. ຄັນອາເມລິກາຖອນອອກ ເຢຍລະມັນເສຍຫາຍຫຼາຍ. ເງິນເຂົາໄປປຸກປັ່ນ ແຕ່ວ່າຖາມວ່າຝຣັ່ງເສດຮູ້ໂຕບໍ່ວ່າເຂົາໄປປຸກປັ່ນ? ບໍ່ຮູ້. ເຂົ້າທາງອາເມລິກາທັນທີເລີຍ. ນັ້ນແຫຼະ. ດັ່ງນັ້ນພີ່ນ້ອງ ເລື່ອງນີ້ຂ້າພະເຈົ້າກໍມາຟັງເລື່ອງການາດາ ແລະຂ້າພະເຈົ້າກໍເວົ້າສູ່ພີ່ນ້ອງເຮົາຟັງເດີ. ເຂົາກໍບອກວ່າບໍ່ຈຳເປັນຈະຕ້ອງໄປເຂົ້າຂ້າງຝຣັ່ງເສດ, ບໍ່ຈຳເປັນຕ້ອງໄປເຂົ້າຂ້າງຄົນອັງກິດ, ການາດາເຂົາເວົ້າກັນໄດ໋. ເຮົາວາງໂຕເປັນຜູ້ເຈລະຈາ, ເປັນ negotiator ເປັນ negotiator. ໃຫ້ຫາຜົນປະໂຫຍດຮ່ວມກັນ ຈົບ. ອັນນີ້ເຂົາກໍເວົ້າວ່າ ອາເມລິກາມັນຢູ່ໃກ້ກວ່າໃດ໋ ມັນເປັນທະເລຂອງອາເມລິກາໃດ໋ ບໍ່ແມ່ນເປັນທະເລຢູໂຣບໃດ໋ ອັນນີ້ໃດ໋ ເປັນທະເລອາເມລິກາ ນອດອາເມລິກາ ມັນເປັນທະເລນອດອາເມລິກາ ພີ່ນ້ອງ. ການາດາເຂົາເວົ້າໃດ໋ ອາເມລິກາເຂົາກໍຕັ້ງຢູ່ນີ້ແລ້ວ ນໍຣາດ ຢູ່ໃນເບຣິງ ກໍຕັ້ງຢູ່ນີ້ແລ້ວ ແລະຊິໃຫ້ຢູໂຣບມາຍຶດແຖວອາເມລິກາເໜືອນີ້ ຕັ້ງຖານທັບ ແລະເຮັດເສິກສົງຄາມໃນອາເມລິກາເໜືອໃນທະເລນີ້ນະ ອາເມລິກາເຂົາຄືຊິບໍ່ຖອຍງ່າຍໆ ຕາເບິ່ງ ຕາມເບິ່ງເຂົາຄືຊິບໍ່ຖອຍ ຄັນເຂົາລົງມືຂະໜາດນີ້ແຫຼະ. ແຕ່ເຂົາຢາກເບິ່ງຣີແອັກຊັນຂອງເຈົ້າຊື່ໆ ແລະເຈົ້າມາອອກນະໂຍບາຍວ່າບາຊູກາ ແລ້ວກໍໃຊ້ລະບົບໂກແອັກຊິຊັນວ່າຊັ້ນ. ປາດໂທ້ ຄຳແຮງໄດ໋ນີ້ ສະຫຍາແຮງໄດ໋ນີ້ນະ. ບັດມາເບິ່ງແລ້ວ ຜູ້ຊິໄປຕາຍຫັ້ນບໍ່ມີ ຜູ້ຊິໄປລົບກໍບໍ່ມີ ຍ່ຽວຊິອອກ ຂີ້ຊິອອກແລ້ວ. ອາເມລິກາເຂົາບໍ່ໄດ້ວ່າໃດ໋ ປະທານາທິບໍດີເຂົາສັ່ງນີ້ ເຂົາຂົນເຄື່ອງຂຶ້ນຍົນດຸດລັດດຸດລັດໂລດໃດ໋. ຄົນອາເມລິກາເຂົາບໍ່ໄດ້ຄັດຄ້ານວ່າ ຂ້ອຍບໍ່ໄປເຮັດສົງຄາມເດີ ເຂົາບໍ່ໄດ້ເວົ້າແນວນັ້ນໃດ໋. ຂ້ອຍຕໍ່ຕ້ານສົງຄາມເດີ ປະຊາຊົນບໍ່ກ່ຽວ ທະຫານເຂົາໄປໂລດ. ເບິ່ງທະຫານຜູ້ໃດກໍແບກເຄື່ອງເຕັມສັກຂຶ້ນຍົນ ອຶອະ ອຶອະ ມີແຕ່ຜູ້ໃຫຍ່ໆ ເຂົາບໍ່ສົນເດ້ ອາເມລິການະ. งั้ນເຂົາໄປອີຣານກັນເທົ່າໃດ 20,000 30,000 ແລ້ວເຂົາໄປນະ. ເຂົາໄປກຣີນແລນກໍໝື່ນກວ່າຄົນແຫຼະ. ແຕ່ຝຣັ່ງເອົາໄປ ຝຣັ່ງເອົາທະຫານໄປ ການາດາໄປ ກໍຊິແມ່ນໄປຮ່ວມມື ເຂົາຮ້ອງວ່າໄປເທຣນນິງ ໂກເປເຣ ເລື່ອງນາໂຕຊື່ໆ ເຂົາເວົ້າ ການາດາເຂົາເວົ້າ. ເຂົາບໍ່ໄດ້ຊິເອົາໄປລົບອາເມລິກາເດ້ ມັນເປັນໄປບໍ່ໄດ້ ເຂົາກໍບອກຊັ້ນເດ້. ແລະເຮົາກໍບໍ່ຈຳເປັນໄປຜິດອາເມລິກາ ເພາະປະໂຫຍດຂອງເຮົາມະຫາສານອາເມລິກາ. ແມ່ນຜູ້ໃດຊິເຕະໝໍ້ເຂົ້າໝໍ້ແກງໂຕເອງ? ຝຣັ່ງເສດຊິຍຸຍົງປຸກປັ່ນໃຫ້ຄົນການາດາເຕະໝໍ້ເຂົ້າໂຕເອງແຕກບໍ? ເປັນໄປບໍ່ໄດ້ອີກພີ່ນ້ອງ. ອັນນີ້ບໍ່ແມ່ນອັງຕີຝຣັ່ງເສດເດີນີ້ເດີ ແມ່ນເວົ້າຕາມການາດາເຂົາເວົ້າ ເວົ້າຕາມຄົນເກເບັກເຂົາເວົ້າ. ແມ່ນເຂົາບໍ່ມັກອາເມລິກາເລື່ອງພາສາ ເລື່ອງວັດທະນະທຳ ເລື່ອງນິໄສ ເຂົາບໍ່ມັກ ເພາະວ່າມັນຄົນລະແນວ. ຫາກແຕ່ວ່າເຂົາບໍ່ມັກອາເມລິກາ ຄັນຍາມໜາວເພິ່ນຢາກໄປພັກຢູ່ອາເມລິກາພຸ້ນໃດ໋ ໄປນອນຢູ່ຟລໍຣິດາພຸ້ນໃດ໋ ຄົນເກເບັກນີ້ນະ ຂີ່ລົດ 20 ຊົ່ວໂມງ 24 ຊົ່ວໂມງ ໄປນອນຢູ່ພຸ້ນ ຟລໍຣິດາພຸ້ນ ຊື້ບ້ານຊື້ຊ່ອງຢູ່ພຸ້ນ ຊື້ຊາເລຢູ່ພຸ້ນ ໄປພັກຢູ່ພຸ້ນແຫຼະ. ເຂົາບໍ່ມັກອາເມລິກາ ຫາກແຕ່ວ່າໄປຢູ່ອາເມລິກາເດ້ລະ. ນັ້ນ ການຄ້າການຂາຍກັນ ທຸລະກິດລະຫວ່າງອາເມລິການີ້ມັນມະຫາສານ ມັນປະບໍ່ໄດ້ດອກພີ່ນ້ອງເອີຍ. ຝຣັ່ງກັບອາເມລິກາ ອາເມລິກາກັບການາດານີ້ ມັນເປັນຜົນປະໂຫຍດທີ່ປະກັນບໍ່ໄດ້ ແບບດຽວລາວກັບໄທຫັ້ນແຫຼະ ນ້ອງທະນະພອນ. ເຈົ້າຊິຜິດກັນປານໃດ ຍາກກັນປານໃດ ກໍຍັງຢູ່ນຳກັນຢູ່. ແບບດຽວຂະເໝນກັບໄທນັ້ນແຫຼະ ຕີກັນຢູ່ ແຕ່ວ່າຍັງຢູ່ນຳກັນຢູ່ ບໍ່ໄດ້ໄປໃສ ບໍ່ໄດ້ເຮັດຫຍັງ. ນີ້ການາດາມັນເປັນແບບນີ້ເດີພີ່ນ້ອງ. ມື້ນີ້ຂ້າພະເຈົ້າມາອະທິບາຍເລື່ອງການາດາ ວ່າເຂົາວາງໂຕແບບໃດ. ເລື່ອງຄົນຝຣັ່ງເສດເຫັນເປັນອີກເລື່ອງໜຶ່ງ ແຕ່ວ່າການາດາເຂົາວາງໂຕແບບນັ້ນ. ບາດນີ້ອັງກິດ ອັງກິດຖາມວ່າ ເຂົາຊິມາລົບອາເມລິກາເພື່ອຜົນປະໂຫຍດອັນໃດ? ອັງກິດ ອາເມລິກາເຄີຍຊ່ອຍແຕ່ສົງຄາມໂລກຄັ້ງທີສອງ. ເຂົາເຊີນໂດນັລ ທຣຳໄປໃຫ້ກຽດ. ເຈົ້າຊີວິດອັງກິດເຊີນໂດນັລ ທຣຳໄປໃຫ້ກຽດ. ແລະອັງກິດຊິມາລົບກັນກັບອາເມລິກາເພື່ອຜົນປະໂຫຍດຂອງແດນມາກຫັ້ນ. ແດນມາກກໍເປັນປະເທດລ່າອານານິຄົມ ໄປຍຶດເອົາປະເທດອິນຸອິດມາ ໄປຍຶດເອົາເຂົາມາໃດ໋. ຖາມວ່າຄົນອິນຸອິດເຂົາພໍໃຈບໍ່? ກໍຊິພໍໃຈ ເຂົາເກີດມານຳຫຼັງແຫຼະ ອັນເຈົ້າໄປຄຸມເຂົາດົນແລ້ວ ເຂົາກໍຊິພໍໃຈເຈົ້າ ແຕ່ບໍ່ໄດ້ໝາຍຄວາມໄດ້ຮັບຜົນປະໂຫຍດຈາກເຈົ້າໃດ໋. ນີ້ ຄັນເຂົາຮັບຜົນປະໂຫຍດຈາກເຈົ້າ ເຂົາຊິຢາກຂໍເອກະລາດບໍ່? ເຂົາຢາກເປັນເອກະລາດໄດ໋ ພວກອິນຸດຫັ້ນນະ. ດັ່ງນັ້ນມາເບິ່ງແລ້ວ ມັນເປັນສົງຄາມນ້ຳລາຍທີ່ລັດ